ສະບາຍດີ, ຍິນດີຕ້ອນຮັບທຸກຄົນເຂົ້າສູ່ Better You Podcast ກັບຂ້າພະເຈົ້າ ຊູສັກ ທຳມະວົງ. ມື້ນີ້ຊວນທຸກຄົນມາລົມເລື່ອງກ່ຽວກັບສຸຂະພາບເນາະ. ມື້ນີ້ໄປເຫັນບົດຄວາມໜຶ່ງ ອ່ານແລ້ວຮູ້ສຶກວ່າຫົວຂໍ້ມັນເຕະຕາຂະໜາດ. ເພິ່ນເວົ້າວ່າ ຫ້ານິໄສທີ່ດີຕໍ່ສຸຂະພາບທີ່ແອບເຮັດໃຫ້ເຮົາແກ່ໄວຂຶ້ນ ຫຼືວ່າແກ່ຊະລາໄວຂຶ້ນ. ຟັງເບິ່ງຫົວຂໍ້ແລ້ວກໍຮູ້ສຶກວ່າມັນເປັນຕາອ່ານ, ກໍເລີຍວ່າຢາກເອົາຂໍ້ມູນດີໆນີ້ມາແຊໃຫ້ກັບທຸກຄົນໄດ້ຮັບຮູ້ນຳກັນ. ເພິ່ນເວົ້າວ່າຕາມການວິໄຈລ່າສຸດ, ນີ້ຄືຫ້ານິໄສທີ່ດີຕໍ່ສຸຂະພາບທີ່ອາດຈະເຮັດໃຫ້ເຮົາແກ່ໄວຂຶ້ນໂດຍທີ່ອາດຈະຍັງບໍ່ທັນໄດ້ຮູ້ໂຕ. ຂໍ້ທີໜຶ່ງ ກິນກາເຟໃນທຸກໆມື້ຕອນເຊົ້າ. ເຖິງແມ່ນວ່າກາເຟຈະມີປະໂຫຍດຕໍ່ສຸຂະພາບ, ແຕ່ການກິນໃນທຸກໆມື້ຊ່ວຍລົດລະດັບ DHEA Dehydroepiandrosterone ເຊິ່ງວ່າເປັນຮໍໂມນທີ່ຊ່ວຍຮັກສາຄວາມອ່ອນເຍົາ ແລະ ລົດການອັກເສບ. ຕາມຄຳກ່າວຂອງຜູ້ຊ່ຽວຊານທາງດ້ານການແພດ, ລະດັບ DHEA ລົດລົງຕາມທຳມະຊາດເມື່ອອາຍຸເຮົາຫຼາຍຂຶ້ນ ແລະ ການກິນກາເຟຫຼາຍເກີນໄປອາດຈະເລັ່ງຂະບວນການນີ້. ຄວນຈຳກັດການກິນສູງສຸດຕໍ່ມື້ປະມານໜຶ່ງຫາສອງແກ້ວເທົ່ານັ້ນ. ຂໍ້ທີສອງ ຮັບປະທານອາຫານທີ່ບໍ່ມີໄຂມັນຢ່າງເຂັ້ມງວດ. ກະແປກຢູ່ເດ້ ທີ່ເຮົາກິນອາຫານທີ່ຫຼີກລ່ຽງໄຂມັນທັງໝົດ ກັບເຮັດໃຫ້ເຮົາແກ່ຊະລາໄວຂຶ້ນ. ການໄດ້ຮັບປະທານອາຫານທີ່ບໍ່ມີໄຂມັນຊ່ວຍເລັ່ງຂະບວນການການແກ່ຊະລາຢ່າງແນ່ນອນ, ເພາະຮ່າງກາຍຕ້ອງການໄຂມັນດີ ເຊັ່ນ ກົດໄຂມັນໂອເມກາ 3 ເພື່ອຜິວພັນທີ່ອ່ອນເຍົາຂຶ້ນ ແລະ ສຸຂະພາບຫົວໃຈ. ໄຂມັນທີ່ຈຳເປັນເຫຼົ່ານີ້ພົບໃນປາທີ່ມີໄຂມັນສູງ ແລະ ຖົ່ວທີ່ມີຄວາມສຳຄັນໃນການຮັກສາສຸຂະພາບ ແລະ ເຊວ ແລະ ປ້ອງກັນການແກ່ກ່ອນໄວ. ຂໍ້ທີສາມ ຮັບປະທານອາຫານມື້ໃຫຍ່ເປັນປະຈຳ. ການຮັບປະທານອາຫານມື້ໃຫຍ່ ຄ້າຍໆວ່າຫຼາຍກວ່າສອງຫາສາມຄັ້ງຕໍ່ອາທິດ ສາມາດເລັ່ງການແກ່ຊະລາໄດ້, ເພາະການຮັບປະທານອາຫານຫຼາຍເກີນໄປເຮັດໃຫ້ເກີດຄວາມຄຽດ ແລະກະອອກຊີເດຊັນຕໍ່ເຊວ. ເມື່ອເຮົາບໍລິໂພກອາຫານທີ່ຫຼາຍເກີນໄປ, ຮ່າງກາຍຈະໃຊ້ພະລັງງານສ່ວນໃຫຍ່ໄປກັບການຍ່ອຍອາຫານແທນ, ແທນທີ່ຈະເປັນຂະບວນການສ້ອມເຊວຜິວ ແລະກະບຳລຸງຮັກສາ ທີ່ຈະຊ່ວຍໃຫ້ເຮົາເບິ່ງຄືອ່ອນເຍົາ ແລະກະຮັບປະທານອາຫານເລັກນ້ອຍ ແຕ່ວ່າສະໝ່ຳສະເໝີ ສາມາດຊ່ວຍຫຼຸດຂະບວນການການແກ່ຊະລາລົງໄດ້. ກໍຄືເຮົາມື້ໜຶ່ງເຮົາແບ່ງເປັນ ອາດຈະເປັນຫ້າມື້ເນາະ ຕອນເຊົ້າກໍກິນມື້ລະໜ້ອຍ ມື້ລະໜ້ອຍ ແບ່ງ ປົກກະຕິເຮົາກິນສາມຄາບເນາະ ຕໍ່ມື້ໜຶ່ງ ເຮົາກໍອາດຈະເປັນຫ້າຄາບຕໍ່ມື້ກໍໄດ້. ຂໍ້ທີສີ່ ຄວາມສົມບູນແບບ ແລະ ມີຕາລາງງານທີ່ແໜ້ນເກີນໄປ. ການມຸ່ງໝັ້ນໃນສິ່ງທີ່ສົມບູນອາດຈະເບິ່ງດູດີຕໍ່ສຸຂະພາບ, ແຕ່ວ່າຄວາມສົມບູນແບບເຮັດໃຫ້ສະໝອງເຕັມໄປດ້ວຍຄວາມຄິດເຊີງລົບ, ເຊິ່ງເຮັດໃຫ້ເກີດການຫຼັ່ງຮໍໂມນຄວາມຄຽດ ແລະ ສິ່ງນີ້ສາມາດເລັ່ງການເກີດແກ່ຊະລາໄດ້ແທ້. ເຊັ່ນດຽວກັນ, ການມີຕາລາງທີ່ແໜ້ນເກີນໄປສາມາດສ້າງຄວາມຄຽດເຮື້ອລັງທີ່ເຮັດໃຫ້ຫຼອດເລືອດຫົດຕົວ ແລະ ເພີ່ມຄວາມສ່ຽງຕໍ່ບັນຫາສຸຂະພາບທີ່ກ່ຽວຂ້ອງກັບອາຍຸ. ຂໍ້ທີຫ້າ ໃຊ້ຫຼອດດູດເປັນປະຈຳ. ໂຕນີ້ກະດຽວຊິລອງອ່ານໃຫ້ເບິ່ງເນາະ. ນິໄສທີ່ເບິ່ງຄືວ່າບໍ່ອັນຕະລາຍນີ້ສາມາດເຮັດໃຫ້ໃບໜ້າຂອງເຮົາແກ່ກ່ອນໄວໄດ້. ການໃຊ້ອັນລິມຝີປາກເນາະ ດູດຫຼອດສາມາດເຮັດໃຫ້ເກີດເສັ້ນເລືອດຢູ່ແຖວລິມຝີປາກ ແລ້ວກະ ຮິ້ວຮອຍເນາະ ລິ້ວລອຍຢູ່ບ່ອນປາກໄດ້ ເນື່ອງຈາກວ່າເມັມປາກຊ້ຳໆກັນ, ການຫົດຕົວຂອງກ້າມເນື້ອຢ່າງຕໍ່ເນື່ອງ, ເສັ້ນເລືອດຈາກການສະແດງອອກທີ່ກາຍເປັນຖາວອນຕາມການເວລາ. ສິ່ງທີ່ສຳຄັນກໍຄືການຫາສິ່ງທີ່ສົມດຸນເນາະ, ການກິນກາເຟໃນປະລິມານທີ່ພໍດີ ແລ້ວກະກິນໄຂມັນໃນປະລິມານທີ່ພໍດີໃນອາຫານ, ການຄວບຄຸມຂະໜາດຂອງອາຫານ ແລ້ວກະຍອມໃຫ້ຕົວເອງບໍ່ສົມບູນແບບໃນບາງຄັ້ງຄາວ ແລະ ໃສ່ໃຈກັບນິໄສທີ່ສ້າງການເຄື່ອນໄຫວຂອງໃບໜ້າແບບຊ້ຳໆ, ການປັບປ່ຽນສິ່ງເລັກໆນ້ອຍໆ, ນິໄສເລັກໆນ້ອຍໆເຫຼົ່ານີ້ສາມາດຊ່ວຍໃຫ້ເຮົາຮັກສາຄວາມອ່ອນເຍົາຂອງໃບໜ້າ ແລະກະສຸຂະພາບໂດຍລວມທີ່ດີຂຶ້ນເມື່ອເຮົາອາຍຸຫຼາຍຂຶ້ນ. ຂອບໃຈທີ່ຕິດຕາມ Better You Podcast.